ຈັກເສົາຕູ້? ຫົກ ເສົາດິນຫົກ ເສົາໄມ້ຫົກ ພີ່ນ້ອງເນາະ. ແຕ່ເສົາໄມ້ນີ້ ໂດຍ ຈະເປັນມື້ອື່ນ. ໂດຍ ນ້ອງຊາຍ ໂດຍ ສະບາຍດີນ້ອງ ເປັນໃດ ເມື່ອຍບໍ່? ເມື່ອຍ. ເອົາອັນນີ້ກ່ອນ. ໂດຍ ບໍ່ເປັນຫຍັງນ້ອງ. ມີມາມ່າ 10 ຫໍ່ກັບໄຂ່ 10 ໜ່ວຍ ເອົາໄວ້ແຕ່ງກິນເຈົ້າເດີ. ຄືກັນ ຂ້ອຍກໍຊິເມືອ ມື້ອື່ນຈຶ່ງຕັດນີ້ ມັນຍາກ ແລະ ຕັດຫຍ້ານີ້. ຕອນເຢັນໆ ຄິດວ່າໄວ ຕົກໃຈເບິດ ມື້ກີ້ນີ້ກໍດຽວສຽງຫຍັງແຕກ. ໂດຍ ແຕ່ວ່າລົງ ຄິດວ່າລະເບີດ ອ້າຍຄິດວ່າລະເບີດ ແນວ ຄົນໂຍນລະເບີດກໍຄິດແນວ ເນາະ. ຕັດພາບຕັດຊ່ອງມາອີກບາດນີ້ ຫຼັງຈາກອອກມາຈາກບ້ານນ້ອງຕົ້ນກ້າ ທາງບ່າວເຜິ້ງກໍແລ່ນເຂົ້າມາຫາທາງນ້ອງຊາຍພີ່ນ້ອງເນາະ. ວ່າພຸ້ນແຫຼະ ເພິ່ນເຮັດວຽກເຮັດງານຢູ່ສວນຂອງນ້ອງອາເຈືອງ. ພໍດີທາງບ່າວເຜິ້ງເນາະ ມາອາໄສໄປເພິ່ງນ້ອງເພິ່ນ ກໍບໍ່ມີຫຍັງຕອບແທນນ້ອງເພິ່ນເນາະ. ທາງບ່າວເຜິ້ງກໍມີບໍ່ຫຼາຍພີ່ນ້ອງເນາະ ຊ່ອຍໄດ້ແຕ່ໄຂ່ 10 ໜ່ວຍກັບມາມ່າ 10 ຫໍ່ພີ່ນ້ອງເນາະ. ເອົາໄວ້ໃຫ້ນ້ອງເພິ່ນກິນຖ້າເນາະ ພຸ້ນແຫຼະ ບັດມີເງິນມີຄຳຈັ່ງຊິມາຊົດໃຊ້ຄ່າຟືນຄ່າໄຟນຳນ້ອງເພິ່ນພີ່ນ້ອງເນາະ. ເອົາ ໃສມາແລ້ວບໍ່ເນາະທາງນັ້ນ ເບິ່ງກ່ອນພີ່ນ້ອງເນາະ ນຳໄປເບິ່ງກ່ອນ. ກ່ອນອື່ນກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຊັ່ນເຄີຍພີ່ນ້ອງເນາະ. ໄປພົບພໍ້ທາງນ້ອງຊອນພຸ້ນແຫຼະ. ອ້າວ ເດ້ເນາະ ງຸ້ມຄ່ຳງຸ້ມມືດແທ້ນີ້ 5 ໂມງເຄິ່ງ ຊິ 6 ໂມງແລ້ວພີ່ນ້ອງເນາະ. ພໍດີທາງບ່າວເຜິ້ງກໍລໍຖ້າທາງເພິ່ນມາຈົດມາແຕ້ມທາງບ້ານນ້ອງຕົ້ນກ້າພີ່ນ້ອງເນາະ. ເອົ້າ ໃສ ໃສ ຍັງບໍ່ເຊົາຢູ່ບໍ່ນະ? ປາດໂທ້ ໄປອີກແລ້ວ ບໍ່ໄດ້ຢູ່ບໍ່ໄດ້ເຊົາ ນ້ອງຊາຍຂ້ອຍພີ່ນ້ອງເນາະ. ປາດໂທ້ ໄປຕັດຂອງໃຜນະ? ໄປຕັດຂອງເພິ່ນບໍ່? ເດີ່ນນ້ອງຊອນບໍ່? ໂອ້ຍ ແນວໃດ ອັນຄືຄ່ຳມືດແທ້ລະມື້ນີ້ເຮົາ. ໂດຍ ສະບາຍດີທາງບ່າວຊຽງ ແນວໃດ ເຮືອນຊານບ້ານຊ່ອງນ້ອງອາເຈືອງ ມີຫຍັງແດ່ແລ້ວຕຸ ເຜື່ອທາງຜູ້ໃຫຍ່ໃຈດີທາງຊ່ອງ ເຜື່ອຜູ້ໃຫຍ່ໃຈດີຜ່ານມາເຫັນທາງຊ່ອງບ່າວເຜິ້ງ ເຜື່ອຢາກຊົດຢາກຊ່ອຍເນາະ. ເນາະ ດຽວແຈ້ງນຳເດີພີ່ນ້ອງເດີເນາະ. ໂດຍ ທາງບ່າວຊຽງສັ່ງໄດ້ແຕ່ເສົາ. ໂດຍ ເສົາ ເສົາຫົກເສົາ ເສົາຕໍ່. ອໍ ເສົາດິນແລ້ວກໍເສົາຕໍ່ກັນອີກ. ແມ່ນ. ເສົາດິນໄດ້ແລ້ວບໍ່? ເສົາດິນກໍສັ່ງແລ້ວມື້ວານນີ້ ປະມານມື້ ມື້ເພິ່ນ ຈັກເສົາຕຸ? ຫົກ ເສົາດິນຫົກ ເສົາໄມ້ຫົກ ພີ່ນ້ອງເນາະ. ແຕ່ເສົາໄມ້ນີ້ ໂດຍ ຈະເປັນມື້ອື່ນ. ໂດຍ ນຳກັນວ່າຊິງາມຫຼືຊິກ້ຽງໄປສ່ຳໃດ. ໂອ້ ໂດຍ ໂດຍ ປາດໂທ້ ສ່ຳແມ່ນວ່າອັນອີສັງເກາະ ຢູ່ໃນດົງກິລານີຕົວະນີ້ ມີແຕ່ຜົນລະໄມ້ຫ້ອຍຢູ່. ມ່ວງກໍໄດ້ ລວມພຸ້ນກໍມີ. ປາດໂທ້ ພິລຶກອີ່ຫຼີນີ້ເນາະ. ໂອ້ ຍັງບໍ່ເຊົາຢູ່ເນາະ. ໃສ ທາງອັນບ່າວເຜິ້ງຊິເຂົ້າໄປຫາທາງນ້ອງຊາຍກ່ອນຊັ້ນເນາະ. ໄມ້ຂາກ້ອງກໍບໍ່ມີພີ່ນ້ອງເນາະ. ເບິ່ງ ເອົາເຂົ້າເອົາຂອງໄປໃຫ້ນ້ອງຊອນກ່ອນ ເພາະວ່າເຮົາຊິໄດ້ແລ່ນລົງໄປນອນສາມກົກສາມເຂີຍຄືເກົ່າພີ່ນ້ອງເນາະ. ມື້ນີ້ກໍຊິໄດ້ໃຫ້ນ້ອງເພິ່ນນອນຜູ້ດຽວພີ່ນ້ອງເນາະ. ເອົາ ຕະເບີ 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 ຕະເບີ. ໂອ້ຍ ຍິ້ມແຂ້ວຂາວແຕ່ໄກແທ້ນີ້. ຄ່ອຍໆນະ ໂອ້ ຂ້ອຍບໍ່ເຂົ້າໄປເດີ. ຕະເບີກ່ອນ ຕະເບີກ່ອນ. ໂອ້ໂຕ ປ່າລາບເປັນໜ້າກອງເລີຍວ່າຊັ້ນຊະ. ໄດ້ນ້ອງຊາຍ ໂດຍ ສະບາຍດີນ້ອງ. ເປັນໃດ ເມື່ອຍບໍ່? ເມື່ອຍ. ເອົາອັນນີ້ກ່ອນ. ໂດຍ ບໍ່ເປັນຫຍັງນ້ອງ. ມີມາມ່າ 10 ຫໍ່ກັບໄຂ່ 10 ໜ່ວຍ ເອົາໄວ້ແຕ່ງກິນເຈົ້າເດີ. ເອົາ ອັນນີ້ອາຕຶມຕິດໄວ້. ໂດຍ ເນາະ. ປາດໂທ້ ເຮັດເດິກເຮັດຄ່ຳແທ້ເນາະ. ບໍ່ ເຮັດຊ່ຳນີ້ມັນເຢັນໆ ຈັກໜ້ອຍກໍເມືອຄືກັນ. ເຄື່ອງຕິດພໍດີ. ໂດຍ. ອໍ ເຄື່ອງຕິດສະຕາດຕິດງ່າຍເນາະ. ໂດຍ. ພໍແລ້ວນະອ້າຍວ່າ ໄປເມືອຫາອາບນ້ຳໄປ. ໄປ ເມືອຄືກັນ ຂ້ອຍກໍຊິເມືອ ມື້ອື່ນຈຶ່ງຕັດນີ້ ມັນຍາກ ແລະ ຕັດຫຍ້ານີ້. ຕອນເຢັນໆ ຄິດວ່າໄວເດ້. ມັນບໍ່ເຂົ້າໃບມີດຫັ້ນ. ໃບມີດບໍ່ເຂົ້າແລ້ວ. ມັນຕະເກາະໃບມີດຕະຫຼອດ ແລະໃບມີດບໍ່ໄປເລີຍບາດນີ້. ມັນຕ້ອງໃຊ້ອັນນະຖີ່ບໍ່ນີ້ເນາະ? ໂດຍ. ໃຊ້ໃບຖີ່ບໍ່? ມັນຕ້ອງເປັນໃບຕັດໃບຖີ່ ຄືໃບອັນ ໃບວົງເດືອນໄປເລີຍ. ອ້າຍຊິຖືອັນນີ້ຊ່ອຍກໍໄດ້ມາ. ໂດຍ. ຫຼຸດມືແຕກກໍບໍ່ໄດ້ກິນຊ້ຳລະພີ່ນ້ອງເນາະ. ເອົ້າເນາະ ຕາມທີ່ບ່າວເຜິ້ງເວົ້າໄວ້ພີ່ນ້ອງເນາະ ບ່າວເຜິ້ງກໍຊົດຊ່ອຍນ້ອງເພິ່ນໄດ້ຊ່ຳນີ້ເນາະ. ພໍໄດ້ກິນມື້ໜຶ່ງສອງມື້ກໍຍັງດີເນາະນ້ອງເນາະ. ໂດຍ. ຕື່ນມາຍາມມື້ເຊົ້າກໍຈັກລາວຊິກິນຫຍັງພີ່ນ້ອງເນາະ. ບາງເທື່ອເພິ່ນຫິວຍາມເດິກຫັ້ນນະເນາະ. ເອົາ ໃສ ເບິດແລ້ວບໍ່ ເຂົ້າຂອງເຄື່ອງຊິເອົາໄປພຸ້ນ. ໂອ້ ອັນນີ້ບໍ່ນ້ອງຊອນມາຕັດນະ ມືຈົນພອງ. ເນາະ. ຕັດໂພດ ຕັດໂພດ ໂຕນັ້ນກໍແມ່ນບໍ່? ເອົາໄປພຸ້ນ. ໂອ້ໂທ້ ພິລຶກວ່າຕັດອີ່ຫຼີນີ້ເນາະ. ໂດຍ. ອັນນີ້ກໍຈົນເອົາອອກແປ້ນເຕີດບາດນີ້. ໂອ້ ຖ້າວ່າອັນນີ້ບໍ່ຕ້ອງຍາກລົດດອກ ອັນນີ້ເອົາຈົກສັບເອົາໄປໃສ່ກໍໄດ້ເນາະ. ໂດຍ. ໄປ ມີແຕ່ຜູ້ແລເຮົາບາດນີ້. ໂດຍ. ເຂົ້າໄປເຮືອນຊານພຸ້ນແຫຼະ. ໂດຍ. ທາງຕູ້ພໍ່ບໍ່ຢູ່ບໍ່ ນ້ອງສອນ? ລາວໄປແລ້ວ. ໄປໃສນະ? ໄປການຂຽດ. ບໍ່ ໄປການຂຽດ ເອີ ແຕ່ເວັນແທ້. ໄປແຕ່ເວັນ ມັນໄກ ຢູ່ສວນເຮົາ ຢູ່ພູພຸ້ນ. ໂອ້ໂຕ ຢູ່ທາງບ້ານທີ່ເຮົາໄປພຸ້ນ. ໂດຍ. ບາງເທື່ອໄປການໝູ່ ໄປການຫຍັງເລີຍ ໄປກັບໝູ່ເດ້. ໄປຫຼາຍຄົນເນາະ ຄິດວ່າເພິ່ນໄປຜູ້ດຽວ. ສອງສາມຄົນເດ້. ສອງສາມຄົນ. ໂອ້ຍ ໄຄຢູ່ພີ່ນ້ອງເນາະ. ຄິດ ຢ້ານຫູຕາຟ້າຟາງຫັ້ນແຫຼະເນາະ. ອາຍຸກໍຫຼາກຫຼາຍແຫຼະເນາະ. ຖ້າວ່າເພິ່ນບໍ່ໄດ້ ເກືອບວາຍປີ 40 ເຂົ້າໄປນີ້ ໂອ້ ປີ 90 ໄດ້ວາຍບ້ານເຮົາເນາະ. ໂດຍ. ບໍ່ໄດ້ຄ່ອຍໆໄດ້ພີ່ນ້ອງເນາະ. ວາຍຂາວປີ 90 ບ້ານເຮົາເຂົ້າໄປນີ້ ໂອ້ຍ ເພິ່ນຊິນັ່ງຂະເມົາເລີຍເດ້ນະເນາະ. ໂດຍ. ຫາກບໍ່ເປັນຫຍັງເນາະ. ເພິ່ນກໍເກັ່ງສຸດຍອດເລີຍແຫຼະເນາະ ລ້ຽງນ້ອງສອນແບບຈົນໃຫຍ່ມາເປັນຄົນຮູ້ຜູ້ດີຢູ່ເນາະ ລາວກໍໄດ້. ທາງອ້າຍກໍຈົນວ່າພຸ້ນ ຈົນໄດ້ໄປຮຽນຕໍ່ ອັນນັ້ນກໍໄດ້ເນາະ. ລັກຕັດຫຍ້າ ໂອ້ ແຊວໆ ພີ່ນ້ອງເນາະ ຊາວບ້ານຊາວຊ່ອງ. ຮ້ອນ ກະເຕົາເນາະ ກະເຕົາລຶເນາະ. ໂດຍ ຮ້ອນອີ່ຫຼີຈັກ. ທາງບ່າວບຸນເພິ່ນມາຮອດແລ້ວເດ້ ບ່າວບຸນນະ. ໂດຍ. ເອົ້າ ເນາະ ເອີບ ມືດເຂົ້າ ມືດເຂົ້າ ໂທລະສັບບ່າວເພິ່ງກະແນມບໍ່ເຫັນພີ່ນ້ອງເນາະ. ເອີຍ ທາງບ່າວບຸນເພິ່ນຂຶ້ນມາຮອດແລ້ວໄດ໋ ທາງບ່າວບຸນນີ້. ໂອ້ຍ ເອີບ ແລະ ແວະອັບເດດບ້ານຊ່ອງເຮືອນຊານທາງບ້ານໜອງຫົວເນາະ ເພາະວ່າຮັບຜິດຊອບໜ້າທີ່ຢູ່ພຸ້ນ ທາງບ່າວບຸນກັບທາງລຸງຈັນກໍໄດ້ພີ່ນ້ອງເນາະ. ທາງບ່າວເພິ່ງກໍຊິໄປຕໍ່ເຕີມນຳອີກເນາະ ພັກຢູ່ພຸ້ນແຫຼະພີ່ນ້ອງເນາະ. ມື້ອື່ນກໍຊິພົບພໍ້ກັນສາຍໆແດ່ວ່າຊັ້ນຊະ. ເອົາ ໃຫ້ທາງນ້ອງເພິ່ນໄປເປີດຟືນເປີດໄຟ ເປີດປະຕູປະຕ່າງກ່ອນເນາະ ຂາກ້ອງກໍບໍ່ໄດ້ຖືມາຊ້ຳພີ່ນ້ອງເນາະ. ປາດໂທ້ ຫຍັງເດ້ ດັງແຕກບໍ່? ໂອ້ ສຽງດັງມາແຕ່ໃສເດ້ເມື່ອກີ້ນີ້ເນາະ? ໃສ ໂອ້ ລົດຢາງແຕກຢູ່ທາງໜ້ານະພີ່ນ້ອງເນາະ. ອໍ ໂຕ ລຸງຊອນ ຮະ ເຈົ້າໄດ້ຍິນສຽງຫຍັງຢູ່ບໍ່? ໄດ້ຍິນແຫຼະ ດັງອີ່ຫຼີ ລະເບີດບໍ່? ໂອ້ ເຂົາວ່າລົດຢາງແຕກ ເຂົາວ່າ. ເອີ ຄິດວ່າລະເບີດ ລົດ 10 ລໍ້ແລ່ນໄປເມື່ອກີ້ນີ້ ຊິແລ່ນໄວພີ່ນ້ອງເນາະ. ເຂົາຄິດວ່າລະເບີດ ໃຊ້ຊີວິດດ້ວຍຄວາມບໍ່ປະໝາດດີທີ່ສຸດພີ່ນ້ອງເອີຍ. ເອົ້າ ມີແຕ່ວ່າລົດເຮົາໃຫຍ່ ຂັບບໍ່ເປັນຫຍັງວ່າຊັ້ນ. ໂອ້ຍ ມັນກໍເສຍຫາຍຕໍ່ຜູ້ອື່ນນີ້ລະເນາະ. ເອົ້າ ເປີດປະຕູປະຕ່າງຮຽບຮ້ອຍເນາະ. ໃສ ເອີຍ ໂອ້ຍ ຂ້ອຍກໍຄິດຮອດແລ້ວ ບໍ່ນອນໝອນມຸ້ງນ້ອງຊອນເພິ່ນເນາະ. ເອົ້າ ເອົາ ອ້າຍເອົາໄວ້ຢູ່ໃນເດີ ໄປໄວ້ແລ້ວ. ໂດຍ. ເອົາບ່ອນໄວ້ນ້ອງເພິ່ນຢູ່ພີ້. ເອົາ ເອົາຫ້ອຍໄວ້ ລະວັງໝູໝາເປັດໄກ່ມາແຫບກິນ ວ່າຊັ້ນວ່າຫິວບັດເດິກ. ອັນນີ້ກໍຕ້ອງກິນນ້ຳໃຈຈາກອ້າຍຄືກັນ ອ້າຍບໍ່ມີຫຼາຍ. ໂດຍ ຂອບໃຈຫຼາຍໆ ອ້າຍ. ໂດຍ ບໍ່ເປັນຫຍັງນ້ອງເອີຍເນາະ ເກັບໄວ້ກິນເຈົ້າເນາະ ທອດເຂົ້າທອດໄຂ່ສູ່ພໍ່ຕູ້ກິນ ສູ່ພໍ່ກິນເດີ. ເອົາ ທາງບ່າວເພິ່ງຍັງຊິໄດ້ແລ່ນລົງໄປຫາລຸງກັບບ່າວບຸນສາລະວັນຢູ່ພີ່ນ້ອງເນາະ. ມາຄ່ຳແດ່ມື້ນີ້ກໍໄດ້ ບໍ່ເປັນຫຍັງພີ່ນ້ອງເນາະ ເພາະວ່າເຮົາສັນຈອນໄປມາ ເຮົາມາແບບນີ້ ຜູ້ຄົນກໍຮູ້ເຮົາຫຼາຍເດ້. ເຮົາສັນຈອນໄປມາກໍໄດ້ ເພິ່ນຮູ້ເບິດເນາະ ທີມງານເຮົາມາຊົດຊ່ວຍ ມາຊ່ວຍເຫຼືອ. ໂດຍ. ເນາະ. ໂອເຄ ນ້ຳ ກິນນ້ຳອ້າຍ ກິນໂລດ ບໍ່ເປັນຫຍັງ. ເອົາ ມື້ຄືນນີ້ ມື້ກ່ອນນີ້ຫິວນ້ຳ ກໍເລີຍຊື້ມາໄວ້ພີ່ນ້ອງເນາະ. ມື້ຄືນນີ້ ມື້ກ່ອນນະລືມຊື້. ເປັນໃດ? ຮ້ອນ ເມື່ອຍ. ລະແກເນາະ. ໂດຍ ເມື່ອຍ. ລະແກນີ້ແປວ່າເມື່ອຍເດີພີ່ນ້ອງເດີ. ເອົາ ນັ່ງພັກກ່ອນເນາະ. ໂທ້ ຕັດໄປຈັກງານມື້ນີ້? ຕັດງານນັ້ນ. ເມືອເບິ່ງສວນແລ້ວກໍຕັດງານນັ້ນ. ໄປເບິ່ງສວນນີ້ກໍເລີຍຕັດເລີຍເນາະ. ເອົາ ພີ່ນ້ອງເນາະ ບ່ອນແຈ້ງໆແດ່. ອ້າຍລືມຖືໄມມາ ເອີຍ ຖືຂາກ້ອງມາເນາະ ຖິ້ມໄວ້ໃຫ້ລຸງເພິ່ນໃຊ້. ເປັນໃດ ອັນເລື່ອງສົມທົບມໍເຕີໄຊ ເລື່ອງລົດຈັກເຈົ້າເປັນແນວໃດນ້ອງ? ຈັກເດ້. ບໍ່ ຍອດໄດ້ເທົ່າໃດແລ້ວຕອນນີ້? ມີແຕ່ 9 ລ້ານຫັ້ນ. 9 ລ້ານເນາະ. ມີທາງໃຜແດ່ ມີທາງໃຜແດ່ນ້ອງ? ຂ້ອຍລືມແລ້ວຊື່. ບໍ່ ອັນທາງລຸງ ມາທາງລຸງຈັນບໍ່? ໂດຍ ທາງ ລຸງຈັນ ທາງບ່າວຊຽງເນາະ. ໂດຍ. ໂອ້ ທາງບ່າວຊຽງ ທາງບ່າວບຸນ ທາງບ່າວບຸນ ບ່າວບຸນບ້ານປ່າເນາະ. ໂດຍ. ທາງບ່າວບຸນສາລະວັນກໍມາອີກບາດນີ້. ໂດຍ ຕຽມໂລດເຈົ້າບາດນີ້ເນາະ. ທາງອ້າຍບໍ່ມີ. ໂດຍ ຂໍໂທດຂໍອະໄພນຳຫຼາຍໆ ນ້ອງເອີຍເນາະ. ອ້າຍກໍຢາກຊົດຊ່ວຍເຈົ້າຫັ້ນລະ. ໂດຍ ເນາະ ບໍ່ເປັນຫຍັງອ້າຍ. ເນາະ ອ້າຍຢາກຊົດຊ່ວຍເຈົ້າແຫຼະ ແຕ່ອ້າຍກໍບໍ່ມີເນາະ. ໂດຍ. ເນາະ ເອົາ ສູ້ໆ ນ້ອງເອີຍເນາະ. ໂດຍ. ມັກສີໃດ? ມັກລົດແບບອ້າຍນີ້ແຫຼະ. ແບບອ້າຍນີ້ ສີແບບອ້າຍນີ້ ສີນີ້ເນາະ. ສີນີ້ຄ່ອນຂ້າງທີ່ບໍ່ເບື່ອພີ່ນ້ອງເນາະ. ບໍ່ຫວືຫວາ ແລະກໍບໍ່ເສົ້າໝອງເນາະ ພໍດີພໍດີຫັ້ນນະເນາະ. ໂດຍ. ສີແດງກໍຈວດຈາດໂພດ. ໂດຍ. ສີດຳກໍອຶມຄຶມໂພດ. ໂດຍ. ມີສີນີ້ແຫຼະ ທາງບ່າວເຜິ້ງມອງເຫັນວ່າພີ່ນ້ອງເນາະ. ໂດຍ. ກໍສຸດແລ້ວແຕ່ທາງທີມງານນຳແຫຼະເນາະ ວ່າເພິ່ນຊິຈັດສັນສີໃດເນາະ. ໂດຍ. ແຕ່ທາງນ້ອງເລືອກແລ້ວ ບອກທີມງານແລ້ວວ່າສີແບບລົດອ້າຍເນາະ ສີນ້ຳເງິນ. ຕົກໃຈເບິດ ມື້ກີ້ນີ້ກໍດຽວສຽງຫຍັງແຕກ. ໂດຍ. ແຕ່ວ່າລົງ ຄິດວ່າລະເບີດ ອ້າຍຄິດວ່າລະເບີດ ແນມ ແນມ ຄົນໂຍນລະເບີດກໍຄິດແນວນັ້ນ. ອໍ ອ້າຍໂລດແນມຫາທາງເຖົ້າຊຽງ ໄປຢືນແນມໄປໂລດ ໃຄຢູ່ຍັງເຫັນເສື້ອສີຂາວຢູ່ນະ. ໂດຍ. ເພາະວ່າທາງບ່າວຊຽງເພິ່ນຢູ່ປ່າກ້ວຍຜູ້ດຽວເດ້ພີ່ນ້ອງເນາະ. ໂດຍ. ດັງຕຶ້ມ ດັງແຮງຢູ່ເດ້ ຢູ່ເດ້ ແຮງແຫຼະ. ໄດ້ຫຍັງກິນເຂົ້າບາດນີ້? ໄດ້ໄຂ່ນະ ໄຂ່ເນາະ ມີ. ໄຂ່ກໍມີ ມື້ເຊົ້າໄປສົ່ງໝູ່ໄປຢູ່ເຊໂປນ. ເພິ່ນໄປເຮັດຫຍັງຫັ້ນນະ? ໄປເຮັດເອກະສານ ລາວຢາກໄປໄທ. ຄົນໃດຊິໄປນະ? ຄົນທີ່ຍ່າງມາເຮືອນເຈົ້າຂີ່ລົດໄຖຫັ້ນບໍ່? ໝູ່ຂ້ອຍ ຂ້ອຍຈັກຊິໄປໃດ ບໍ່ມີເງິນ ຢູ່ເຮືອນລະ ເຮັດວຽກຢູ່ເຮືອນ. ໃບສຳມະໂນຄົວນີ້ແພງຢູ່ໃດ໋ພີ່ນ້ອງເນາະ ເຮັດບັດເບີນີ້. ໃບສຳມະໂນຄົວກັບໃບສຳມະໂນຄົວລ້ານຫ້າ ໃບຢັ້ງຢືນພໍ່ບ້ານອີກບາດນີ້. ໃບຢັ້ງຢືນພໍ່ບ້ານ 3-4 ແສນບໍ່ຕ່ຳ 4 ແສນ 5 ແສນ ກັບໃບບັດປະຈຳໂຕຈັກເທົ່າໃດ 5 ລ້ານ. ໂອ້ຍ ເພິ່ນຄິດວ່າຂ້ອຍ ຄັນຂ້ອຍບໍ່ໄປດອກ ຄັນຂ້ອຍອັນ ຈຶ່ງມີເງິນມາໃຊ້ ຂາຍມັນປີໜຶ່ງພໍດີໝົດເລີຍ. ຂາຍມັນປີໜຶ່ງພໍດີເບິດເລີຍ ເຮັດບັດກຸງເທບ. ຊື້ເຂົ້າກິນກໍບໍ່ມີຊ້ຳຈັກໜ້ອຍ. ເຮົາໄປພຸ້ນເນາະ ເຮົາລົງທຶນໄປໝື່ນກວ່າ 20,000 ເນາະ ໝື່ນປາຍ. ໂອ້ຍ ເຮົາໄປເຮັດງານໄດ້ 2 ເດືອນກໍຄຸ້ມແລ້ວ. ຮອດ 10 ປະມານຈັກສິບເທົ່າໃດລ້ານ ຄັນໝົດ. ຄັນມາຮອດຢູ່ພຸ້ນເລີຍປະມານໄດ້ 13 ລ້ານ 14 ລ້ານ. ບໍ່ຮອດຂະໜາດນັ້ນດອກ ມັນອັນນັ້ນ ວ່າໂຕຢ່າເວົ້າ ບໍ່ຮອດ. ໂອ້ຍ ອ້າຍໄປແຕ່ນ້ອຍຈົນໃຫຍ່ຫຼ້າເອີຍ ອັນກຸງເທບນັ້ນ. ແບບຊ່ວງນີ້ມັນແພງເດ້ ຂະໜາດຄ່າຈ້າງລົດ 3 ແສນທ່ຽວໜຶ່ງ. ທາງບ້ານນັ້ນມັນແພງຢູ່ແລ້ວ ແຕ່ທາງຝັ່ງໄທນະຄືເກົ່າ. ຂອງກິນຂອງຢາກກໍຖືກອີກເນາະ. ຢູ່ເຮົາມັນແພງ. ເຈົ້າໄປຟັງໃຜເວົ້າມາ ບໍ່ໄດ້. ເຮັດເຈົ້າຟັງອ້າຍນີ້ ຢູ່ບ້ານນັ້ນນະມັນແພງ. ເຮັດບັດນີ້ຊິໜັກໄປເຮັດບັດ ໜັກ ແຕ່ວ່າບໍ່ຮອດແນ່ນອນ 10 ລ້ານໄປເລີຍເນາະ. ໂດຍ. ເຮັດບັດກະມື້ກ່ອນກະເຮັດດ່ວນກະ 7-8 ພັນ. ໂດຍ. ໂອ້ ຮອດໄດ໋ນີ້ເນາະ. ຊຸມື້ນີ້ເຮັດບໍ່ແມ່ນ ເຮັດຊ້າປະມານ 2-3 ອາທິດນີ້ບໍ່ແມ່ນ 8-9 ພັນພຸ້ນຈັກເນາະ ເພື່ອເຮົາເດີນເລື່ອງສຳມະໂນຂອກສຳມະໂນຄົວ. ໂອ້ ມັນໜັກຢູ່ບ້ານເຮົາອີ່ຫຼີພີ່ນ້ອງເນາະ. ຄືວ່າແຫຼະ ທາງບ້ານອ້າຍບັດມັນຢູ່ໃກ້ສະຫວັນເນາະ. ບັດເຮົາແຮງແຕ່ຍ່າງມາຮອດບ້ານອ້າຍກໍຍັງໄກເຕີບ. ແມ່ນແຫຼະ ນີ້ເຮົາເວົ້າວ່າມັນແພງລາຄາ ໜັກນຳຄ່າລົດໄປກັບສະຫວັນເນາະ ແລ້ວກໍບ່ອນພັກບ່ອນເຊົາອີກແລ້ວ ໄປມື້ດຽວກໍບໍ່ໄດ້ ກໍຊິທ່ຽວເອົາກໍບໍ່ໄດ້. ທາງກິນເຂົ້າກິນນ້ຳ ມັນຊວນຂ້ອຍໄປ ໂອ້ຍ ຂ້ອຍວ່າບໍ່ໄປດອກ ຂ້ອຍຢາກຊິໄປແຕ່ບໍ່ມີເງິນ ໂຕມີເງິນໂຕໄປໂລດ ຂ້ອຍວ່າ. ອັນນີ້ຂ້ອຍມາຊ່ອຍ. ເອົາ ເພິ່ນຊິໄປເຮັດວຽກຫຍັງຫະ? ຈັກເດ້ ໝູ່ລາວຢູ່ພຸ້ນເດ້. ໝູ່ລາວເປັນຄົນອັນນັ້ນຄືກັນ ຄົນໄທແດ່ກັບຄົນລາວແດ່ ມັນໄປເຮັດກ່ອນແລ້ວ ໝູ່ຄູ່ລາວ. ລາວເຄີຍໄປບໍ່ກຸງເທບນີ້? ຮະ? ລາວເຄີຍໄປກຸງເທບບໍ່? ລາວຊີບແຫຼະ ແຖວກຸງເທບ ແຖວຢູ່ບ້ານເຈົ້ານັ້ນປະຈຳລາວ. ອໍ ແບບລາວຢາກໄປເຮັດຢູ່ພຸ້ນອີກ. ອໍ ລາວກໍເຄີຍໄປກຸງເທບຢູ່ແມ່ນບໍ່? ໂດຍ ລາວແບບຄົນບໍ່ມັກຢູ່ເຮືອນເຫັນ. ແບບນີ້ລາວຢາກເຮັດວຽກຢູ່ໄທ ແບບເຮັດວຽກຢູ່ນີ້ເດືອນໜຶ່ງຕໍ່ 3 ລ້ານເດ້ ຢູ່ພຸ້ນເດ້ ກໍເລີຍເຂົາ. ແຕ່ກີ້ລາວກໍໄປ ເຄີຍໄປໄທບໍ່ແຕ່ກີ້? ແຕ່ກີ້ຫັ້ນ ບໍ່ເຄີຍ ມີແຕ່ນ້ອງລາວໄປ ແລ້ວນ້ອງລາວສອງຄົນຢູ່ໄທ. ເອົາ ພີ່ນ້ອງເນາະ ນີ້ແຫຼະເພິ່ນ ເຫັນບໍ່ ການທີ່ເພິ່ນໄປຫາເງິນຢູ່ກຸງເທບ ກະເພິ່ນຊິມີເງິນ ຄົນທາງບ້ານກະມີເງິນ. ໂດຍ. ເພິ່ນລົງທຶນໄປ 10 ລ້ານ ເຮັດງານປະມານ 2 ເດືອນຊິໄດ້ຄືນມາ. ໂດຍ. ປະມານທົບໜຶ່ງເນາະ. ໂດຍ. ຖ້າວ່າເຮົາຕັ້ງໃຈເກັບ ຕັ້ງໃຈອອມ ຖ້າວ່າຊື້ກິນເສຍຊະນີ້ ໂອ້ຍ 50 ປີກໍບໍ່ໄດ້. ໂດຍ. ເນາະ ບໍ່ວ່າໃຜພີ່ນ້ອງເນາະ ບ່າວເຜິ້ງຄືກັນ ເມື່ອກ່ອນເຮັດງານຢູ່ກຸງເທບ. ໂດຍ. ຫາເງິນເກັບເງິນ ພໍໄດ້ແຕ່ແຕ່ງເມຍ. ໂດຍ. ຫານຳກັນກັບເມຍ. ໂດຍ. ໂອ້ ແຕ່ງເມຍກໍບໍ່ໄດ້ຖືກໆເດີ. ໂດຍ. ສິບເທົ່າໃດ 16 18 ລ້ານນີ້ແຫຼະເນາະ. ໂດຍ. ໜັກຢູ່ຊ່ວງນັ້ນກໍໄດ້. ຊ່ວງນີ້ແຮງແຕກແລ້ວ. ເຫຼົ້າບໍ່ຈັກເບຍອີກເນາະ. ຫາກໍຍັງໄຄຢູ່ເນາະ ທັງແມ່ນ້ອງອິນເຕີຊ່ອຍກັນເຮັດຊ່ອຍກັນຫາ. ໂດຍ. ຖ້າວ່າຕາມລຳພັງບ່າວເຜິ້ງກໍຄືຊິໄດ້ບໍ່ຫຼາຍພີ່ນ້ອງເນາະ ໄດ້ແຕ່ພໍແຕ່ກຸ້ມຢູ່ກຸ້ມກິນ. ຢູ່ກຸງເທບກໍພໍມີເງິນແດ່ກໍຢາກໃຫ້ເມຍສະບາຍ ບໍ່ຢາກໃຫ້ເມຍນັ່ງລົດເມ. ໂດຍ. ກໍພາກັນຊື້ມໍໄຊມືສອງເນາະ 13,000 ພີ່ນ້ອງເນາະ 13,000 14,000 ເນາະ. ໂດຍ. ກໍພໍໄດ້ຂີ່ທ່ຽວໄປແພຕິນຳກັບຊອຍ 10 ເນາະ. ໂດຍ. ເມື່ອກ່ອນບໍ່ເຄີຍ ບໍ່ມີລົດຈັກ ກໍຍ່າງໄດ້ບາງມື້. ໂດຍ. ກອດຄໍກັນຍ່າງມາແຕ່ ໂດຍ ບ່ອນເຮັດງານ ຫອມດອກຕີນເປັດບໍ່ໃຫ້ເວົ້າເນາະ. ໂດຍ. ທັງບາງຄົນແບບວ່າເໝັນ ທັງບ່າວເຜິ້ງກັບເມຍແບບວ່າຫອມເນາະ. ໂດຍ. ແລະນ້ອງເອີຍເນາະ ເພື່ອຊິສູ້ຊົນມາໄດ້ປານນີ້ນີ້ ໂອ້ຍເນາະ ແຕ່ກໍມາໄຄແດ່ ແບບມັນເຮັດວຽກຢູ່ກຸງເທບເດ້ຫັ້ນ ມັນແບບພໍ່ແມ່ມັນຄົບຫັ້ນ ມັນເຮັດວຽກໄດ້. ສ່ວນເຮົາເຮັດອີຫຍັງກໍໂຕເອງໝົດ ເສຍຄ່ານ້ຳຄ່າໄຟກໍໂຕເອງໝົດ ຢາກເພິ່ງພໍ່ກໍຈັກພໍ່ຊິຂາຍຫຍັງພໍ່ ຄັນເຮົາບໍ່ໄດ້ເຮັດວຽກບໍ່ເຮັດງານ ສົມມຸດໄປຂຶ້ນກ້ວຍ ໄປນັ້ນໄປນີ້ ຕັດຫຍ້າສວນກ້ວຍຫວຽດແດ່ ຢູ່ນັ້ນຢູ່ນີ້ ບໍ່ໄດ້ເງິນ ບໍ່ມີເງິນໃຊ້ເລີຍ. ໂອ້ຍເນາະ. ຂະໜາດເຂົາຢາກຊິຊື້ນັ້ນຊື້ນີ້ຫັ້ນ ຢາກກິນກາແຟກັບພໍ່ກໍຍັງຂໍແຕ່ຂ້ອຍ. ໃຜ? ພໍ່ຂ້ອຍ. ຂອງຕຸພໍ່ເນາະ. ໂດຍ ແມ່ນແລ້ວ ສະຫຼຸບວ່າທາງນ້ອງຊອນນີ້ ເງິນຄຳນີ້ທີ່ປ້າລຸງ FC ມອບໃຫ້ນີ້ ນ້ອງຊອນເປັນຄົນເກັບໄວ້. ໂດຍ. ທາງຕຸ ຄັນວ່າຢູ່ນຳເພິ່ນນີ້ ເພິ່ນຊິມີແຕ່ໄປກິນເຫຼົ້າເນາະ. ໂດຍ. ບາງເທື່ອກໍຂ້ອຍໃຫ້ 50 ພັນ ໃຫ້ມັນກິນກາແຟກາຟອກ ຫຼິ້ນມ່ວນຕາມພາສາຄົນເຖົ້າຫັ້ນແຫຼະ ມີສະຕິແນວໃດ. ແມ່ນແຫຼະ ໂອ້ ບໍ່ຕ້ອງຮ້າຍ ບໍ່ຕ້ອງຄຽດເພິ່ນດອກເນາະ. ບັດມັນກໍໄປກິນເຫຼົ້າອີກ ຈັກແນວໃດ ຂ້ອຍກໍບໍ່ໄດ້ຫ້າມມັນ. ກິນເຫຼົ້າ ແບບມີເງິນໃຫ້ຊື້ຢາສູບຢາຊອກແດ່ ແບບ ໂດຍ ເຂົາມີແຕ່ແນວນັ້ນ. ແຕ່ຂ້ອຍກໍຈັກຊິເຮັດແນວໃດເລີຍ ເລີຍປ່ອຍໃຫ້ມັນຊັກ. ຄັນເຮົາມີກໍໃຫ້ມັນໃຊ້ໄປນຳ ຄັນເຮົາບໍ່ມີກໍເຮົາບໍ່ໄດ້ໃຫ້ໃຊ້. ເຮົາເສຍມ້ຽນເກັບຄ່າຟືນຄ່າໄຟ ສະບາຍຕົວເອງ. ເອີ ເນາະ ເອົາພຸ້ນແຫຼະ ສິ້ນເດືອນສິ້ນດາວພຸ້ນແຫຼະເນາະ ຄ່າຟືນຄ່າໄຟມາ ດຽວອ້າຍຊິມາຊ່ອຍນຳ. ໂອ້ຍ ບໍ່ເປັນຫຍັງ 40 50 ນີ້ແຫຼະ ປະມານນີ້ພີ່ນ້ອງ ຄ່າຟືນຄ່າໄຟບໍ່ຄ່ອຍແພງປານໃດດອກ. ໂດຍ. ເອົາ ມື້ນີ້ເອົາມາມ່າກັບໝີ່ໄປກ່ອນ. ໂດຍ. ບໍ່ແມ່ນ ມາມ່າກັບໄຂ່. ໂດຍ. ເນາະ ມາມ່າກັບໝີ່ ຂອບໃຈຫຼາຍໆ ອັນດຽວກັນ ຂອບໃຈຫຼາຍໆ ໂດຍ ບໍ່ເປັນຫຍັງນ້ອງຊາຍ ເອົາໄວ້ກິນເດີ. ໂດຍ. ເນາະ ເອົາໄວ້ໃຫ້ທັງຕຸພໍ່ຕຸພໍ່ ແລ້ວຕົ້ມກິນໃສ່ຜັກໃສ່ຫຍ້າເຂົ້າໄປ. ໂດຍ. ທາງອ້າຍກໍຊິລົງໄປລຸ່ມກ່ອນ ບັດນີ້ ມື້ນີ້ບໍ່ໄດ້ນອນນຳ. ໂດຍ. ເນາະ ເປັນຫຍັງຄືບໍ່ນອນນຳມື້ນີ້? ແລ້ວທາງອັນລຸງກັບທາງບ່າວບຸນສາລະວັນເພິ່ນຢູ່ລຸ່ມເນາະ ວຽກຢູ່ພຸ້ນຫັ້ນນະ. ໂດຍ. ຟັງເບິ່ງ ມື້ໜ້າມື້ໃນຊິມານອນຫຼິ້ນແມ່ນນຳອີກ. ໂດຍ. ມື້ໜ້ານີ້ຊິຮຸບຄົວມາຢູ່ນຳມື້ໜ້າເນາະ. ໂດຍ. ເອົາເສື້ອຜ້າມາເບິດເລີຍ ມາຢູ່ເຊໂປນແລ້ວພີ່ນ້ອງເນາະ ບັດນີ້. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ໂດຍ. ແລະບາງມື້ໃດຖ້າວ່າມີງານຢູ່ລຸ່ມ ອ້າຍກໍຊິລົງໄປນອນພຸ້ນ. ໂດຍ. ງານດ່ວນຢູ່ພຸ້ນເນາະ ຄືມື້ນີ້ເພິ່ນມ້າງຊານກໍບໍ່ທັນຊ້ຳ. ໂດຍ ບໍ່ເປັນຫຍັງ. ຄືຊີ້ແຫຼະພີ່ນ້ອງເນາະ ນອນນີ້ກໍແຮງດີ. ແມ່ນແຫຼະ. ໂດຍ. ຊື້ເຂົ້າຊື້ນ້ຳມາສູ່ກັນກິນເນາະ. ໂດຍ. ເປັນຫຍັງເນາະ ທາງປ້າລຸງຄືວ່າ ຄືທີມງານຄືບໍ່ນອນທາງເຮືອນນ້ອງຊອນເລີຍ ກໍຄືຊີ້ແຫຼະພີ່ນ້ອງເນາະ. ໂດຍ. ຄືມື້ເຊົ້ານີ້ທາງຊ່າງເພິ່ນກໍເຮັດວຽກແຕ່ເຊົ້າເນາະ ທາງເຮົາໄປ 8 ໂມງ 9 ໂມງກໍບໍ່ທັນທາງບ້ານໜອງຫົວ. ໂດຍ ມັນໄກແດ່. ແມ່ນ ໄກ ແລະເຮົາຕ້ອງແລ່ນນຳງານພີ່ນ້ອງເນາະ. ໂດຍ. ເອົາ ບັດນີ້ກໍມີແຕ່ຝາກທາງເຂດນ້ອງຕົ້ນກ້ານຳປ້າລຸງ FC ເດີພີ່ນ້ອງເອີຍເນາະ. ຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມ ກົດໃຫ້ກຳລັງໃຈທາງບ່າວເຜິ້ງເຄີຍຫຼ້າແດ່ເນາະ. ໂດຍ. ຖ້າວ່າທຸກໆຄລິບແຫຼະພີ່ນ້ອງເນາະ. ໂດຍ. ຖ້າວ່າບ່າວເຜິ້ງພູດຜິດພູດຖືກ ຫຼືວ່າເວົ້າຜິດເວົ້າຖືກ ຫຼືຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆ. ໂດຍ. ເນາະ ຜິດຖືກກະຕັກເຕືອນ ຄອມເມັນເຂົ້າມາ ທາງບ່າວເຜິ້ງອ່ານທຸກຄອມເມັນພີ່ນ້ອງເນາະ. ໂດຍ. ເອົາເນາະ ຄືຊີ້ແຫຼະ ອ້າຍກໍບໍ່ໄດ້ເກັ່ງ ບໍ່ໄດ້ຮູ້ຫຍັງຄວາມຫຼາຍດອກນ້ອງຊອນ. ໂດຍ. ເນາະ ອ້າຍກໍອ່ານຄອມເມັນເນາະ ທາງປ້າລຸງເພິ່ນຝາກບອກມາເນາະ ຕ້ອງເຮັດຈັ່ງຊັ້ນຈັ່ງຊີ້ ອ້າຍກໍມາບອກເຈົ້າຕື່ມ. ໂດຍ. ເນາະ ບໍ່ຮ້າຍບໍ່ຄຽດກັນເນາະ. ບໍ່ ບໍ່ໄດ້ຮ້າຍ. ເອົາ ແນວໃດອ້າຍເວົ້າດີເວົ້າຖືກ ເຈົ້າກໍນຳໄປໃຊ້. ໂດຍ. ອັນໃດອ້າຍເວົ້າບໍ່ຖືກ ມັນບໍ່ຄວນ ເຈົ້າກໍຟັງແລ້ວກໍຜ່ານໄປຊື່ ໆ. ໂດຍ. ມີເບິດແຫຼະ ຄວາມດີຄວາມຊົ່ວທີ່ທຸກຄົນ ໂດຍ ເຂົາສອນກັນພີ່ນ້ອງເນາະ. ໂດຍ. ມີທັງດີແລະຊົ່ວ. ໂດຍ. ເຮົາສອນໄປນີ້ມີທັງດີແລະຊົ່ວ ເຮົາກໍຊິເບິ່ງຢູ່ໄດ໋ວ່າ ໂດຍ ຄົນຄົນນີ້ຊິເລືອກທາງໃດ. ໂດຍ. ນະເນາະ ມັນກໍຊິມີອີກພີ່ນ້ອງເນາະ. ໂດຍ. ເອົ້າ ຫຼາຍຄົນກໍຫຼາຍວ່າ. ໂດຍ. ເນາະ ສະບາຍດີເດີເຈົ້າ. ໂດຍ ໄປ ບາດນີ້ອ້າຍກັບກ່ອນພີ່ນ້ອງເນາະ. ໂດຍ. ເອົາ ມືດສະຫຼົວໆ ອາບນ້ຳອາບໃນ ກິນເຂົ້າກິນນ້ຳນ້ອງເດີ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງເຄີຍຫຼ້າກໍຊິຂໍຕົວລາລົງແລ້ວພີ່ນ້ອງເນາະ. ຈັ່ງໃດກໍຝາກເຄສນ້ອງຕົ້ນກ້າ ຫຼືວ່ານ້ອງແຫຼວພີ່ນ້ອງເນາະ ໄວ້ໃນຈິດໃນໃຈນຳແດ່ພີ່ນ້ອງເນາະ. ທາງບ່າວເຜິ້ງເຄີຍຫຼ້າກໍຊິພະຍາຍາມເຮັດໃຫ້ດີທີ່ສຸດພີ່ນ້ອງເນາະ. ເອົາເນາະ ກໍຊິໄດ້ລາຍງານທາງພີ່ເພິ່ນກ່ອນເນາະ. ເອົາ ຂອບຄຸນ ຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າເນາະ, ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກໍທັງຝັ່ງຕ່າງປະເທດ ກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງຕະຫຼອດປີຕະຫຼອດໄປເນາະ. ເອົາ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ເອົາ ເນາະ ອັນນີ້ກໍເປັນຄຳທີ່ແບບວ່າປຸກໃຈວ່າຊັ້ນຊະເນາະ, ຖ້າວ່າບໍ່ເຮັດບໍ່ຫາກໍບໍ່ໄດ້ເດ້ພີ່ນ້ອງເນາະ. ເອົາ ຂໍອວຍພອນອວຍໄຊໃຫ້ເບິດສູ່ຜູ້ສູ່ຄົນຢູ່ເຢັນເປັນສຸກເດີເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ, ສະບາຍດີເຈົ້າ.